ໃນຕອນແລງຂອງວັນທີ 19 ພຶດສະພາທີ່ຜ່ານມານີ້, ທ່ານລັດຖະມົນຕີວ່າການ, ຫົວໜ້າຫ້ອງວ່າການສູນກາງພັກ ແລະ ລັດຖະບານ, ເຈົ້າແຂວງ 18 ແຂວງ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ໄດ້ລົງໄປຢ້ຽມຢາມສູນປິ່ນປົວ ແລະ ຝຶກວິຊາຊີບຜູ້ຕິດຢາເສບຕິດນະຄອນຫຼວງວຽງຈັນ, ເຊິ່ງສູນແຫ່ງນີ້ສ້າງຕັ້ງຂຶ້ນໃນປີ 1996. ປັດຈຸບັນມີພະນັກງານທັງໝົດ 46 ຄົນ, ຍິງ 10 ຄົນ, ແພດ 12 ຄົນ, ຕຳຫຼວດ 18 ຄົນ ແລະ ພະນັກງານປົກຄອງ 16 ຄົນ. ສູນດັ່ງກ່າວມີສີ່ໜ່ວຍງານຄື ໜ່ວຍງານປິ່ນປົວຖອນພິດ, ໜ່ວຍງານຄຸ້ມຄອງປ້ອງກັນຜູ້ບຳບັດ, ໜ່ວຍງານຝຶກວິຊາຊີບ ແລະ ໜ່ວຍງານຫ້ອງການບໍລິຫານ. ສູນແຫ່ງນີ້ມີພາລະບົດບາດປິ່ນປົວຖອນພິດຜູ້ຕິດຢາເສບຕິດຕ່າງໆ. ນອກນັ້ນຍັງໄດ້ຟື້ນຟູສຸຂະພາບຈິດ ແລະ ຮ່າງກາຍໃຫ້ຜູ້ບຳບັດ ດ້ວຍການໃຫ້ຄຳປຶກສາ, ພ້ອມທັງເຮັດວຽກງານຝຶກວິຊາຊີບຕ່າງໆ ໃຫ້ກັບຜູ້ບຳບັດທີ່ປິ່ນປົວດີແລ້ວ ແລະ ຍັງເປັນບ່ອນທັດສະນະສຶກສາ, ຢ້ຽມຢາມຄົ້ນຄວ້າຂໍ້ມູນຂອງນັກສຶກສາ ແລະ ພະນັກງານຂັ້ນຕ່າງໆອີກດ້ວຍ. ຜ່ານມາສູນແຫ່ງນີ້ໄດ້ຮັບການຊ່ວຍເຫຼືອຈາກລັດຖະບານ, ຈາກອົງການຈັດຕັ້ງສາກົນ, ຈາກສະຖານທູດ ແລະ ນັກທຸລະກິດຕ່າງໆ. ປັດຈຸບັນສູນດັ່ງກ່າວກຳລັງປິ່ນປົວຊາວໜຸ່ມຍິງໜຸ່ມຊາຍ ຜູ້ທີ່ຕິດຢາເສບຕິດຈຳນວນ 1,646 ຄົນ, ຍິງ 80 ຄົນ, ມາຈາກຕ່າງແຂວງ 307 ຄົນ, ຍິງ 16 ຄົນ. ຕອນທ້າຍບັນດາທ່ານການນຳຂັ້ນຕ່າງໆ ຍັງໄດ້ຍ້ອງຍໍພະນັກງານຢູ່ສູນດັ່ງກ່າວ ແລະ ບົ່ມສອນໃຫ້ກັບຊາວໜຸ່ມຍິງຊາຍ ຈັດຕັ້ງໜ້າທີ່ປະຕິບັດລະບຽບການ ແລະ ຕັ້ງໃຈປິ່ນປົວໃຫ້ເຊົາໄວ ເພື່ອຈະໄດ້ກັບບ້ານເມືອຫາຄອບຄົວຂອງຕົນ.